ປີໃໝ່ໄປຫຼິ້ນໃສ? ມື້ນີ້ຊິພາໄປເບິ່ງບັນຍາກາດການກະກຽມຫຼິ້ນບຸນປີໃໝ່ລາວ ຫຼື ສົງການ ຢູ່ສີຫອມ ແລະກະເຂດແຄມຂອງ. ອີກ 2-3 ມື້ຂ້າງໜ້າກະຊິເປັນປີໃໝ່ລາວ, ກະຄືວັນທີ 14 15 16 ຈະເປັນມື້ຫຼິ້ນປີໃໝ່ລາວສາມມື້. ຫຼາຍໆຄົນກະໜ້າຈະເລີ່ມຫຼິ້ນເລີ່ມກິນຕັ້ງແຕ່ 2-3 ມື້ຫຼັງມາແລ້ວ, ແລະກະຫຼາຍໆບໍລິສັດກະເລີ່ມກິນລ້ຽງ, ກະເລີ່ມເຫັນຄວາມຄຶກຄື້ນຂອງປີໃໝ່ລາວປີນີ້ແລ້ວ. ຖ້າໃຜບໍ່ມີແຜນອອກນອກເມືອງໄປຫຼິ້ນຕ່າງແຂວງ, ກະຫຼິ້ນຢູ່ໃນຕົວເມືອງນະຄອນຫຼວງນີ້ກະມ່ວນຄືກັນ. ມື້ນີ້ຂ້ອຍຊິພາໄປເບິ່ງວ່າຢູ່ສີຫອມກັບແຄມຂອງເຂົາເຈົ້າເຮັດຫຍັງແດ່ແລ້ວ. ໄປກັນເລີຍ. ສະຖານທີ່ແລກມາເລີ່ມຕົ້ນຢູ່ນີ້ເລີຍ. ໂຕນີ້ຈະເປັນໜ້າຮ້ານໂກດັງເດີ, ຈະມີບູດເບຍຢູ່ ກຳລັງກະກຽມ, ບໍ່ວ່າຈະເປັນໄຟແສງສີ, ໂຕະຕັ່ງ, ບ່ອນຫຼິ້ນນ້ຳ, ກະຖືວ່າກຳລັງຈັດສະຖານທີ່. ບ່ອນນີ້ກະເນື້ອທີ່ນີ້ກວ້າງສົມຄວນໄດ໋. ຖ້າວ່າຮອດມື້ແທ້ນີ້ ບ່ອນນີ້ກະຊິເຕັມໄປດ້ວຍສຽງເພງ ແລ້ວກະຜູ້ຄົນທີ່ອອກມາຫຼິ້ນປີໃໝ່ລາວ ກະຊິປຽກຊຸ່ມມ່ວນກັນ. ໂຕນີ້ຈະເປັນເສັ້ນທາງຂ້າງຂອງບູດ. ຖ້າວ່າຂີ່ໄປຈົນສຸດນີ້ແມ່ນຈະໄປອອກຫໍວັດທະນະທຳ. ຢູ່ຫໍວັດທະນະທຳກະມີອີກບ່ອນໜຶ່ງທີ່ກຳລັງກະກຽມສະຖານທີ່ໄວ້ຫຼິ້ນປີໃໝ່ຄືກັນ, ເປັນບູດຂອງໄຮນິເກັນ. ກະຢູ່ນີ້ກະຈັດທຸກປີຄືກັນ, ກະມ່ວນເຕັມໄປດ້ວຍໄຟແສງສີ, ສຽງເພງ, ຜູ້ຄົນຫຼາກຫຼາຍ. ຈະເປັນສະຖານທີ່ທີ່ໄດ້ຮັບຄວາມນິຍົມຄ່ອນຂ້າງສູງເລີຍຢູ່ນີ້. ບັດນີ້ມາເສັ້ນໂຕທາງຂ້າງຫໍວັດທະນະທຳ ກະຊິມີບູດເລັກ ບູດນ້ອຍ ບູດໃຫຍ່ປະປົນກັນໄປ. ບ່ອນນີ້ກະຊິເປັນຂາຍເຄື່ອງດື່ມ ແນວກິນ ຂອງກັບແກ້ມອີ່ຫຍັງຕ່າງໆ ແລະ ທາງເສັ້ນນີ້ກະຊິມີຄົນຫຼິ້ນນ້ຳຈຳນວນຫຼາຍເລີຍ. ກະໃກ້ຊິຮອດສີຫອມແລ້ວ. ກ່ອນຊິເຂົ້າໄປເຂດຕະຫຼາດສີຫອມ, ຍ້ອນກັບມາເບິ່ງບູດນ້ຳຂອງກ່ອນ. ບູດນ້ຳຂອງນີ້ຈະຢູ່ທາງໜ້າຂອງບູດໄຮນິເກັນເດີ, ກະຖືວ່າເປັນຕົວເລືອກ. ເຂດນີ້ນີ້ຜູ້ຄົນຊິຫຼາຍທີ່ສຸດ ແລະກະຄວາມແອອັດຂອງລົດນີ້, ເສັ້ນນີ້ກະເປັນເສັ້ນໜຶ່ງທີ່ຄ່ອນຂ້າງຕິດສູງເລີຍໃນມື້ປີໃໝ່. ຖ້າວ່າໃຜບໍ່ມີຈຸດປະສົງທີ່ຈະມາຫຼິ້ນປີໃໝ່ຢູ່ເຂດສີຫອມ, ເຂດນີ້ແມ່ນຫຼີກລ່ຽງໄດ້ກະດີ ເພາະວ່າລົດຕິດຫຼາຍ, ຄົນມາຫຼິ້ນຫຼາຍເຂດ. ບັດນີ້ເຂົ້າມາເສັ້ນສີຫອມ, ໃນມື້ປີໃໝ່ນີ້ ທາງເສັ້ນນີ້ຈະປ່ຽນເປັນທາງໃຫ້ຄົນຍ່າງຫຼິ້ນປີໃໝ່ເລີຍ, ຫົດນ້ຳ, ສີດນ້ຳ, ຫຼິ້ນນ້ຳກັນແບບສະໜຸກສະໜານ. ເຂດນີ້ຄຶກຄື້ນທີ່ສຸດ ແລະກະຈະປ່ຽນທາງເສັ້ນນີ້ກາຍເປັນສະໜາມຫຼິ້ນນ້ຳທີ່ຄຶກຄື້ນທີ່ສຸດບ່ອນໜຶ່ງໃນປະເທດເລີຍ. ເຊິ່ງບ່ອນນີ້ປົກກະຕິແລ້ວມັນກະເປັນບ່ອນທີ່ຍອດນິຍົມຂອງໄວລຸ້ນມັກມາຢູ່ແລ້ວ ສຳລັບຕະຫຼາດສີຫອມ ແລະ ຍິ່ງມື້ປີໃໝ່ແບບນີ້ກະຍິ່ງກາຍເປັນສະຖານທີ່ທີ່ໜຸ່ມໆສາວໆທົ່ວນະຄອນຫຼວງມາລວມໂຕກັນຢູ່ນີ້ເລີຍ. ບັດນີ້ມາເສັ້ນແຕ່ໄຟແດງວັດອິນແປງ ໄປຫານ້ຳພຸ. ເຂດນີ້ແມ່ນຈະມີຈຸດໃຫ້ແວ່ຫຼິ້ນຫຼາຍ ແລະ ເຂດນີ້ກະເປັນອີກບ່ອນໜຶ່ງທີ່ມີການຫົດນ້ຳກັນຕະຫຼອດເສັ້ນທາງເລີຍ. ຖ້າວ່າໃຜເດີນທາງມາສົງນ້ຳພະ ເຂດນີ້ກະຊິໄດ້ຮັບຄວາມມ່ວນຊື່ນຈາກການຍ່າງສົງນ້ຳພະໄດ້ຕະຫຼອດເສັ້ນທາງເລີຍ ເພາະວ່າວັດຢູ່ນີ້ມັນຈະຢູ່ຕິດໆກັນໄປເລີຍ. ຈອດລົດໄວ້ບ່ອນດຽວ ແລ້ວກະຍ່າງເລາະສົງນ້ຳພະໄດ້ເລີຍ ແລ້ວກະພ້ອມກັບຫຼິ້ນນ້ຳກັບຄົນທີ່ເຂົາເຈົ້າຫຼິ້ນຢູ່ແຄມທາງ. ບັດນີ້ມາຕໍ່ຢູ່ສະຖານທີ່ສຸດທ້າຍ, ໂຕນີ້ຈະຢູ່ເສັ້ນແຄມຂອງເລີຍເດີ, ເປັນບູດເບລາວ. ຢູ່ນີ້ກະສະຖານທີ່ກວ້າງຂວາງ ຈັດເຕັມລະບົບຄືກັນ, ເວທີ, ໄຟແສງສີ ຖືວ່າຄົບ ແລ້ວກະມີທັງບ່ອນຫຼິ້ນນ້ຳອີ່ຫຍັງກະກຽມໄວ້ພໍເພິ່ນເລີຍ. ຢູ່ນີ້ກະຖືວ່າເປັນອີກບ່ອນໜຶ່ງທີ່ຫຼາຍຄົນກະມັກມາຄືກັນ. ໃຜຊິເອົາຜູ້ບ່າວນ້ອຍ ຜູ້ສາວນ້ອຍໄປກະໃຫ້ລະມັດລະວັງເປັນຢ່າງສູງ ເພາະວ່າຈະມີກ້ອງເປັນຮ້ອຍໆໂຕຄອຍທີ່ຈະຈັບຈ້ອງເຈົ້າຢູ່ຕະຫຼອດເວລາ. ທັງໝົດນີ້ກະຄືພາບບັນຍາກາດກ່ອນບຸນປີໃໝ່ລາວ ເຂດສີຫອມ ແລະກະແຄມຂອງ. ສຳລັບໃຜເດີນທາງໄປໃສມາໃສ ກະຂໍໃຫ້ຂັບລົດຢ່າງມີສະຕິ, ເມົາບໍ່ຂັບ, ບໍ່ເປັນພາລະຂອງຄົນອື່ນ, ບໍ່ເປັນພາລະຂອງສັງຄົມ. ສະບາຍດີປີໃໝ່ລາວ, ໃຜມີບ່ອນໄປຫຼິ້ນຢູ່ໃສມ່ວນໆ ກະຄອມເມັນບອກກັນແດ່ເດີ.